ສະບາຍດີ ສະບາຍດີ ເອີ້ນເຂົ້າໝອນ ສະບາຍດີເດີ ພາຫຼານມາກິນຂະໜົມ ກິນ ຊ່ອງນ້ອງມານາກະສະຫຼອງ ສະຫຼອງ ຊ່ອງນ້ອງມານານີ້ ສະຫຼອງເດີ ເພິ່ນຜ່ານໄດ້ ເພິ່ນຜ່ານເກນລະໄດ້ ພີ່ນ້ອງເອີຍ ຝາກປ້າລຸງເບິ່ງໄດ້ ສະສົມໄດ້ 50 ກວ່າຫຼຽນແລ້ວ ໄດ້ ດີເດ້ ພໍໄດ້ເງິນ ພໍໄດ້ເງິນຊື້ຂະໜົມໃຫ້ເພິ່ນນີ້ແຫຼະ ນັ່ງລົງ ນັ່ງລົງ ອາບນ້ຳ ຂ້ອຍອາບນ້ຳຫາກະແລ້ວ ອາບນ້ຳເຢັນສະບາຍເລີຍ ຂອບຄຸນປ້າລຸງເດີ ທີ່ເບິ່ງຊ່ອງນ້ອງມານາໃຫ້ ໂອ້ຍ ດີໃຈຫຼາຍ ດີໃຈຫຼາຍ ຊອຍໃໝ່ຢູ່ ມັນກະເທີນພີ່ນ້ອງ ຢາກໃຫ້ມັນແລ້ວ ຍັງໜ້ອຍດຽວມັນກໍຊິແລ້ວ ແມ່ນ ເບິ່ງ ເບິ່ງ ມັນໃກ້ຊິແລ້ວແລ້ວມັນກະເທີນ ກໍເລີຍຊອຍ ເຂົາສັ່ງບໍ່ແມ່? ຊິສັ່ງແລ້ວວະ ແຊບບໍ່ມານານ້ອຍ? ກິນ ເອີຍ ແຊບເດ້ຂະໜົມເລີຍ ແຊບແລ້ວ ຖົງລະ 15,000 ຖົງລະ 15 ນັ້ນກໍງຽບກ່ອນລູກ ກິນ ອາບນ້ຳເຢັນສະບາຍບໍ່? ເຢັນເດ້ນີ້ ກະໂຕເຢັນຈ້ອຍໆ ອາບນ້ຳ ອາບນ້ຳໃຫ້ ອາບນ້ຳເຮືອນຍາຍໃນອ່າງມັນລະເຢັນແທ້ ນ້ຳໃນອ່າງນະ ມີແຮງ ບັດເຊົ້າອາບແລ້ວກະຮ້ອນຄືເກົ່າ ເຊົ້າອາບກະຮ້ອນຄືເກົ່າ ມື້ໜ້ານະເອົາອ່າງໂຕບ່າວວັນຊື້ໃຫ້ຫະ ມາສູບລົມແລ້ວກະມາລອຍຫຼິ້ນຢູ່ນີ້ ເປີດນ້ຳໃສ່ມັນເຕັມ ເອົາມາໂລດ ເອົາມາພີ້ ໃຫ້ມັນຫຼິ້ນໃນອ່າງມັນນະ ຂ້ອຍພັບໄວ້ໃສ່ກະເປົາໄວ້ຢູ່ ມາສູບຂະໜົມ ແມ່ວ່ານະ ມື້ຄືນນະບໍ່ໄດ້ຂຶ້ນເທິງເຮືອນເລີຍ ຮ້ອນແຮງ ຮ້ອນແຮງອີ່ຫຼີເດ້ແມ່ ອີ່ຫຼີຫຼໍ ມັນຈົນສອດແຈ້ງ ເປີດພັດລົມສອດແຈ້ງ ຈົນຕີ 2 ເຄິ່ງ ຈັ່ງໄດ້ວ່າມີຄວາມເຢັນແດ່ຈັກໜ້ອຍ ຈັ່ງນອນຫຼັບ ຂ້ອຍກະໄດ້ ເຂົາເອົາຜ້າມາປູນີ້ ແລ້ວກໍນອນມື້ຄືນນີ້ ນອນນີ້ບໍ່ໄດ້ຂຶ້ນ ອ້າຍເພັດກະຖອດເສື້ອຜ້ານອນ ເຮັດໂຕລ່ອນຈັ່ນຢູ່ ລາວກໍ ລາວຮ້ອນ ຄົນຕຸ້ຍ ໃຜຊິນຸ່ງເສື້ອນອນ ມັນຮ້ອນ ມານາກໍບໍ່ຫົ່ມຜ້າເລີຍ ມານາກໍໄດ້ ປ້ອນຄຸນຍາຍ ເທີ ແຊບຂະໜາດເນາະ ເອີຍ ແຊບຂະໜາດເນາະ ຫຼານປ້ອນຂະໜົມນີ້ແຊບຫຼາຍ ຂອບຄຸນປ້າລຸງເດີ ຊິເບິ່ງຊ່ອງໃຫ້ນ້ອງມານາ ແຊບຫຼາຍ ໄດ້ 50 ກວ່າຫຼຽນແລ້ວຕິ ແລ້ວກໍ ໄດ້ອື່ນຊ້ຳ ສະສົມໄດ້ 59 ຫຼຽນແລ້ວ ແລ້ວມີອື່ນປ້ອນໃຫ້ນະ ເງິນອອກມາກໍພໍໄດ້ຊື້ເຂົ້າຕົ້ມຂະໜົມໃຫ້ນີ້ແຫຼະ ແຕ່ລະເດືອນ ກໍ ໄດ້ກິນຂະໜົມ ຄ່າຂະໜົມ ກໍໄດ້ຄ່ານົມ ກິນຄ່ານົມເນາະ ແມ່ນເດ້ ນີ້ແຫຼະຜ່ານເກນແລ້ວ ປ້າ ພໍ່ມັນເຮັດອັນບໍ່ຮອດເດືອນຊ້ຳໃດ ຫາກະເຮັດນີ້ເນາະ ປ້າລຸງເຂົາເບິ່ງໃຫ້ ຂອບໃຈ FC ທີ່ໜ້າຮັກ ເບິ່ງລູກເບິ່ງຫຼານ ຫາກເບິ່ງໃຫ້ຢູ່ແລ້ວ ຫາກຈົ່ມໆເດີ ປ້າລຸງກໍໄດ້ ບໍ່ໄດ້ຄ່າຂະໜົມ ແມ່ ຈົ່ມໆ ປ້າລຸງກໍໄດ້ ເພິ່ນດອກ ຈົ່ມແທ້ຈົ່ມວ່າ ຈົ່ມກໍຢ່າ ຈົ່ມໃຫ້ພໍ່ກັບແມ່ມັນ ຈົ່ມຮັກຈົ່ມແພງເນາະ ຈົ່ມກະບໍ່ວ່າ ຮ້າຍແລ້ວເພິ່ນຈັ່ງບອກ ບໍ່ວ່າກັນດອກພີ່ນ້ອງ ຈົ່ມໄດ້ຢູ່ ບໍ່ແມ່ນຮ້າຍແລ້ວເພິ່ນຈະບອກວ່າ ຈົ່ມ ຮັກແລ້ວເພິ່ນຈັ່ງບອກ ຈົ່ມແບບນີ້ ເວົ້າແບບນີ້ ເວົ້າໄດ້ຢູ່ດອກ ແຕ່ກໍຢ່າເລີນເກີນນະນະ ຢ່າເວົ້າແນວມັນບໍ່ດີໃສ່ກັນຫັ້ນນະ ອັນຊ່ຳຈົ່ມຊ່ຳນັ້ນນະ ຂ້ອຍກໍຮັບໄດ້ຢູ່ດອກ ເຮົາກໍໄດ້ ຄົນນະເດີ ແມ່ຊິເວົ້ານີ້ ຄັນເພິ່ນບໍ່ຮັກເຮົານະ ເພິ່ນບໍ່ເວົ້ານຳເຮົາ ແມ່ນບໍ່ແມ່? ຊິຮ້າຍເພິ່ນກໍບໍ່ເວົ້າ ຊິຈັ່ງໃດເພິ່ນກໍບໍ່ເວົ້າ ແມ່ນບໍ່ແມ່? ບໍ່ສົນເລີຍແມ່ນບໍ່? ເພິ່ນຮັກເຮົາແລ້ວເພິ່ນຈັ່ງຮ້າຍເຮົາ ເພິ່ນຈັ່ງບອກຈັ່ງສອນເຮົານະ ແມ່ນບໍ່? ຂ້ອຍຊິບອກເຈົ້າເດີ ໂອ້ ຂອບຄຸນຫຼາຍໆ ຂ້ອຍຊິບອກເຈົ້າ ສະແດງວ່າເພິ່ນຮັກເຮົາ ເພິ່ນສົນໃຈຊີວິດເຮົາເດ້ນີ້ເນາະ ເພິ່ນຮັກເຮົາ ເພິ່ນຈັ່ງບອກຈັ່ງສອນເຮົາ ເພິ່ນຈັ່ງເຕືອນເຮົາ ສິ່ງໃດສິ່ງໃດກໍຢ່າ ນັ່ງກິນດີໆ ກວ່າໂຫຍລູກ ນັ່ງກິນດີເປັນໜ້າ ຫັນໜ້າມາແມ່ ຫັນໜ້າມັນມາ ຫັນກະໂຕມັນນະມາ ບໍ່ໃຫ້ຮ້າຍ ບໍ່ໃຫ້ຄຽດ ເພິ່ນຮັກເຮົາ ເພິ່ນຈະເວົ້ານຳເຮົາ ຄັນເພິ່ນຊັງເຮົາເດ້ ເພິ່ນຊິບໍ່ເວົ້ານຳເຮົາເລີຍ ເພິ່ນຊິບໍ່ເມັ້ນເຂົ້າມາເລີຍ ເພິ່ນບໍ່ເຂົ້າມາເບິ່ງເລີຍ ແມ່ອັນ ອັນນີ້ເພິ່ນຮັກ ຈັບໆໆ ຢ່າສູ່ຄິດແນວນັ້ນແນວນີ້ ເພິ່ນຮັກເພິ່ນແພງເຮົາ ປາດົງນີ້ກິນກົບໄດ້ບໍ່ແມ່? ໄດ້ ກົບຂຽດໄດ້ ເນາະ ປາກໍກິນ ປາມີເກັດເດີ ປາຄໍ່ ປາຄໍ່ໄດ້ ຈະໄປຕະຫຼາດຢູ່ບໍ່ມື້ອື່ນ? ປາເລີດນະບໍ່ໄດ້ ປາດຸກ ປາດິກ ປາກິນ ຈະໄປຕະຫຼາດຢູ່ບໍ່? ຈັກ ບາງເທື່ອກໍໄປ ຖ້າໄປແລ້ວເຫັນແລ້ວຊື້ມາໃຫ້ແດ່ກົບມາ ຈັກໂລໜຶ່ງ ມັນມີຢູ່ບໍ່ກົບ? ຄືບໍ່ເຫັນກົບໃນຕະຫຼາດຊ່ວງນີ້ ກົບ ແລ້ວກໍປາຄໍ່ນ້ອຍຫະ ຖ້າມີນະ ປາຄໍ່ບໍ່ຕ້ອງເອົາໂຕໃຫຍ່ດອກ ເອົາໂຕສ່ຳນ້ອຍກວ່າແຂນ ນ້ອຍມາປີ້ງເພິ່ນນີ້. ຈົ່ມຢູ່ວ່າຂ້ອຍຂາດສານອາຫານ ແລ້ວກິນແຕ່ເຂົ້າຕົ້ມ ກິນແຕ່ເຂົ້າໂຈກ. ໂຫ ໝູ່ນະຊິໃຫ້ເຈົ້າກິນແລ້ວ ກິນອັນໃດເຈົ້າກໍຈົ່ມເຈັບຈົ່ມປວດ ຂ້ອຍວ່າ. ຂາດຫຍັງກໍຂາດແລ້ວ ພໍອົດກໍອົດແລ້ວ ຄັນບໍ່ຢາກຕາຍ. ເປັນມາພະຍາດ ພະຍາດຜູ້ເບິ່ງ ເຈັບມາແລ້ວ ຍ່າງບໍ່ໄດ້. ອົດ ອົດບໍ່ໄດ້ ທະລຳນັ້ນແຫຼະຢາກດີ. ບໍ່ຕາຍມັນຊິໄດ້ກິນ ເປັນແນວນັ້ນ. ກົບນີ້ນະຊິກິນໄດ້ ເຮົາວ່າກົບນີ້ເນາະ ເປັນຫຍັງດອກກົບ. ກົບ ກົບ ຊື້ເອົາມາຕົ້ມ ປາຂາວປາປາກກິນໄດ້. ຕົ້ມປາແດກກໍບໍ່ໄດ້ເດ້ເນາະ ຜິດອັນນີ້ເນາະ ປາແດກນີ້ເນາະ. ປາແດກກໍຜິດ. ຂອງດອງຜິດ ສົ້ມຜອກສົ້ມຜັກ ມີແຕ່ປີ້ງວ່າຊັ້ນຊະເນາະແມ່. ກິນປີ້ງ ມີແຕ່ຊື້ມາແລ້ວກໍປີ້ງເອົາ. ປາຄໍ່ກໍຕົ້ມກໍໄດ້ ແກງກໍໄດ້ ແຕ່ວ່າແກງກໍໃສ່ນ້ຳປາ ບໍ່ໃສ່ປາແດກ. ຕົ້ມສົ້ມເອົາຫັ້ນແຫຼະ. ຕົ້ມສົ້ມ ຕົ້ມຫຍັງ ເອົາກໍຊິມາຫຼາຍ ໃຊ່ໄໝ ກໍກິນບໍ່ເປັນ ຈຸບຫຼາຍອັນແທ້. ມ່ວນໃສ່ຫຼາຍອັນໃຫ້ແມ່ກິນນີ້ ກິນອັນນີ້ນີ້ ແຕ່ລະອັນ. ເພິ່ນບໍ່ໄດ້ກິນໄດ໋ ອັນໂຕສັນໂຕນີ້ຫະ ເພິ່ນກິນແຕ່ໂຕມີສາຫຼ່າຍ ໂຕບໍ່ ມັກບໍ່ໂຕນີ້? ເອີ ກິນກວ່າເຮີ້ຍ. ມັນສຳປະຫຼັງເລີຍ. ເອີ ມັນບໍ່ແມ່ນມັນສຳປະຫຼັງແມ່. ເຂົາເອີ້ນມັນຝຣັ່ງ ມັນຝຣັ່ງ ມັນສຳປະຫຼັງ ຄືມັນນັ້ນເຂົາເຈົ້າປູກຫັ້ນ ມັນເຂົາເຈົ້າຂວດຫັ້ນ ມັນສຳປະຫຼັງ. ມັນນີ້ເຂົາເຮັດນີ້ໃສ່ຫຼອກໃສ່ຫຼາຍນີ້ ມັນໝົດເລີຍ. ອັນນີ້ເຂົາເອີ້ນມັນຝຣັ່ງ ຄົນລະມັນແມ່. ນີ້ກໍແຊບຄືກັນ. ເຈົ້າມ່ວນ ມັນສຳປະຫຼັງນະ ທີ່ວ່າເຂົາຂວດນະ ທີ່ເຂົາປູກຕາມໄຮ່ຕາມນານະ ເອີ້ນມັນສຳປະຫຼັງຫັ້ນນະ. ອັນນີ້ເຂົາຮຽກມັນຝຣັ່ງ ອັນເຟຣນຊ໌ຟຣາຍນະກໍມັນຝຣັ່ງ. ມັນຝຣັ່ງ. ເອີ ມັນຝຣັ່ງ ມັນເປັນແນວນັ້ນ. ແຊບບໍ່ລູກ? ກິນຂະໜົມກັບຄຸນຍາຍອະລ່ອຍໄໝ? ນອນກັບຄຸນຍາຍໄໝ? ນອນຕາລາງແລ້ວ ບໍ່ໄດ້ຂຶ້ນແລ້ວ ຂ້ອຍຮ້ອນ ຂີ້ຄ້ານຂຶ້ນ. ນອນນີ້ບໍ່? ຫິ້ວພັດລົມຂຶ້ນ ຫິ້ວພັດລົມມາຍາມມື້ເຊົ້າລົງມາ ໂອ້ຍ ຢ້ານຕົກເຮືອນຍາກ. ກໍຢູ່ພັດລົມບໍ່ໂຕໃຫຍ່ ຖ້າໂຕໃຫຍ່ຄື ມັນເບົາ. ຖ້າໂຕໃຫຍ່ຄືຂອງເຮົາຫັ້ນແລ້ວໂລດ ໜັກກະດໍ້. ມັນບໍ່ໜັກ ມັນເບົາ. ແລ້ວມາຕັ້ງເພິ່ນ ແລ້ວກໍງອຍຕັ້ງເຍືອງເອົາທາງນັ້ນ ບໍ່ໄດ້ຫິ້ວລົງທາງເຮືອນ ຢ້ານລົ້ມ ຢ້ານຕົກ ຕົກຄັນໄດ. ເຈົ້າກໍໃສ່ເຊືອກປ້ອນລົງເອົາແມ່. ວິທີ ຕັ້ງເຮືອນແລ້ວກໍຕັ້ງເຍືອງເອົາ. ຂອງຢູ່ຂອງກິນ ອັນຊິເຮັດກິນເຮັດຫຍັງຄືກັນ ເອົາມາແປະໄວ້ທາງພີ້. ງອຍ ເຢັນທາງເຮືອນ ເອົາໄວ້ຕາລາງ. ເຜັດ ເຜັດ. ອັນນີ້ກິນເອົາ. ເອີ ເອົາແລ້ວ ເປັບຊີເດ້ນະ. ນ້ຳບໍ່ ເບິ່ງແມ່ເອົາໃຫ້ ເອົາເອງຊະ. ອ້າວ ເອົາ ເພິ່ນເອົາໂຄກໄດ້ບັດ. ໃສ່ບໍ່ນ້ຳກ້ອນ? ໃສ່ແດ່ ຖ້າມີກໍໃສ່ໃຫ້ມັນແດ່ ມັນບໍ່ເຢັນ ມັນບໍ່ເຢັນມັນກໍບໍ່ແຊບເດ້ເຮີ້ຍ ເນາະ ມະນານ້ອຍ. ບໍ່ໄປຖ່າຍ ຖ່າຍມະນາພີ້ ແຮ່ງຢ້ານເຂົາແຄປ ເອົາ. ເອົ້າ ເປັບຊີ ມັນເວົ້າເປັນເປັບຊີ ມັນວ່າ ມັນຮູ້ຈັກວ່າເປັບຊີ. ໂຄກລູກ. ມັນບໍ່ຮູ້ວ່າເປັບ ມັນເອີ້ນວ່າເປັບຊີນີ້. ໂຄກ ເອີ ກິນ. ແຊບບໍ່ຫັ້ນນະ? ລຸງນ້ອຍຊື້ນົມໃຫ້ສາມກ່ອງ. ເອີ ລຸງນ້ອຍເພິ່ນຄືໃຈດີແທ້. ກິນໄປກ່ອງໜຶ່ງ ລຸງນ້ອຍລະຊື້ເດ້ ນ້ຳໂຄກ ນ້ຳເຄັກ ນ້ຳກ້ອນ. ບໍ່? ຊື້ມານົມ. ເພິ່ນມາແຕ່ວຽກເດ້ ເພິ່ນໄດ້ເງິນເນາະ. ຂອບໃຈລຸງນ້ອຍເດີ ວ່າຊີ້ ໃຫ້ເຈົ້າລ່ຳເຈົ້າລວຍ. ໄປອີກ ຈັກມື້ໃດໄປເຮັດ ໄປເທອີກ ງານເທ. ໃຫ້ລ່ຳໃຫ້ລວຍ. ງານເທນັ້ນແມັດໜຶ່ງ 50 ພັນ ກະເລໜຶ່ງ. ງານເທໄດ້ຫຼາຍກວ່າບໍ່? ງານເທນັ້ນຈັກມັນ. ອັນນີ້ເຂົາໃຫ້ມື້ເທົ່າໃດໂຕນີ້ຫະ? ໃຫ້ມື້ເທົ່າໃດໂຕນີ້? ມື້ 200,000. ເອີ 200,000. ໄດ້ 12 ມື້. ກິນນຳເຂົາບໍ່ 200,000 ນະ? ກິນຢູ່ນຳເຂົາ. ເອີ ໂອເຄເດ້ລະ. ໄດ້ 12 ມື້ ຍັງໄຄຢູ່ເດ້ 10 ມື້ ຍັງໄດ້ເງິນມາໃຫ້ແມ່ 700,000. ເອົາ ກໍໄດ້ຫຼາຍເດ້ແມ່. ໄປເຮັດຢູ່ຫັ້ນໃສຊິໄດ້ຫາພຽງຢູ່ເປັນເດືອນສອງເດືອນ. ໄດ້ເງິນໃຫ້ແມ່ 700,000 ເພິ່ນຢູ່ 700,000. ເດ້ ເງິນກໍເຫຼືອຄູ່ບາດ ເຫຼືອເບິດຄູ່ບາດ. ເພິ່ນກໍເບີກໄປກໍ 400,000. ໂຢ ເຂົາເມື່ອຍ ເຂົາກໍເບີກຊື້ນ້ຳຊື້ໃນແລ້ວ. ຊື້ນີ້ກິນນີ້ແຫຼະ ບັດເຕີມໂທລະສັບເພິ່ນແດ່ເດ້ ໃບເພິ່ນບໍ່ມີໃບບາຍ ເຕີມບອກເຕີມບັດ ຮ້ອນເພິ່ນວ່າ. ໂອ້ຍ ຢູ່ໃສກໍຮ້ອນກັນຫັ້ນແຫຼະ ເຮັດໄດ້ໃດ. ມັນເອົ້າ ມັນຮ້ອນ ມັນເອົ້າ ຮ້ອນອີ່ຫຼີໂລນະ ກິນ. ຮ້ອນຢູ່ ຂ້ອຍວ່າຂ້ອຍຊິຖາມ ແວະຖາມພັດລົມໜ່ວຍເທົ່າໃດກໍແມ່? 200,000 ປາຍ. ອັນນີ້ເທົ່າໃດ? ເອົາ ມັນກໍພໍຊື້ເດ້ ຖ້າວ່າ 200,000 ປາຍ. ນີ້ນິຄອນນະເດ້ ນີ້ບ່ອນເຂົາຂາຍນິຄອນນະເດ້. ບໍ່ ຮ້ານນິຄອນ ໃຫ້ຫັ້ນເລີຍ ພາກທາງເຂົາຂາຍຂອງກິນນະເດ້ ເຂົາຂາຍ ເຈົ້າຖາມເບິ່ງລະຕິ. ເອີ ຂ້ອຍຖາມ 200,000 ປາຍກໍຊິຕົກຢູ່ 270,000 280,000 ນີ້ແຫຼະ ກໍຊິ 400 ກວ່າບາດ ປະມານນີ້ເນາະ ພີ່ນ້ອງເນາະ. ບໍ່ໄດ້ພັດ ນີ້ພັດລົມແບບນີ້ແຫຼະ ມັນເຢັນເດ້ເຮົາວ່າ. ເອີ ມັນກໍເຢັນຢູ່ ມັນກໍທົນຢູ່. ເອີ ມັນ ພັດລົມຈີນ ພັດລົມຫວຽດ ຂຶ້ນຢູ່ນຳຜູ້ໃຊ້ດອກຂອງນັ້ນນີ້. ເອີ ອ້າວ ລາພີ່ນ້ອງຊະ ບາຍບາຍແມ່ລູກ ບາຍບາຍປ້າລຸງເດີ. ບາຍບາຍ ບາຍບາຍ ປີໜ້າ ບາຍບາຍ ໂອເຄ.